ນມື້ນີ້ ຂໍໃຫ້ພວກເຮົາມາໃຊ້ເວລາເພື່ອເຂົ້າໃຈພະຄຳຂອງພະເຈົ້ານຳກັນ ພາຍໃຕ້ຫົວຂໍ້ ຈົ່ງຊອກຫາເຮົາ. ດ້ວຍຫົວຂໍ້ນີ້ ຂໍໃຫ້ພວກເຮົາມາແບ່ງປັນພະເມດຕາຂອງພະເຈົ້ານຳກັນ. ຈົ່ງຊອກຫາເຮົາ. ເຮົາໃນທີ່ນີ້ແມ່ນໝາຍເຖິງພະເຈົ້າ. ຖ້າພວກເຮົາບໍ່ຮູ້ຈັກກ່ຽວກັບພະເຈົ້າ, ພວກເຮົາກໍຈະບໍ່ສາມາດຊອກຫາ ແລະ ພົບພະອົງໄດ້. ພວກເຮົາຕ້ອງຮູ້ວ່າພະເຈົ້າຊົງຢູ່ບ່ອນໃດ ແລະ ຄວາມຈິງໃດທີ່ພະເຈົ້າຊົງນຳມາໃຫ້ແກ່ພວກເຮົາ. ພວກເຮົາເປັນລູກຂອງພະເຈົ້າ ແລະ ພວກເຮົາຄວນຮູ້ຈັກຄຳບອກໃບ້ທັງໝົດທີ່ພະເຈົ້າຊົງປະທານໃຫ້ໂດຍຜ່ານພະຄຳພີ ແລະ ເຂົ້າໃຈຢ່າງເຕັມປ່ຽມ ເພື່ອທີ່ຈະຍອມຮັບພະເຈົ້າໄດ້, ແມ່ນຫຼືບໍ່? ພວກເຮົາຈຳເປັນຕ້ອງມີເບາະແສ ແລະ ເງື່ອນໄຂ ເຊິ່ງພວກເຮົາຈະສາມາດພົບພະເຈົ້າໄດ້. ເມື່ອພວກເຮົາມີຄວາມຮູ້ ແລະ ສາມັນສຳນຶກກ່ຽວກັບພະເຈົ້າແລ້ວ, ພວກເຮົາກໍຈະມີເງື່ອນໄຂທີ່ຊ່ວຍໃຫ້ສາມາດຊອກຫາ ແລະ ພົບພະເຈົ້າໄດ້. ຖ້າພະຄຳພີໄດ້ກ່າວວ່າ ພະເຈົ້າຊົງຢູ່ໃນຊີໂອນ, ພວກເຮົາຕ້ອງຮູ້ວ່າຊີໂອນຢູ່ໃສ ແລະ ໄປຍັງສະຖານທີ່ນັ້ນ. ຖ້າພະຄຳພີກ່າວວ່າ ພະເຈົ້າຊົງປະກາດປັດສະຄາ ຄືຄວາມຈິງແຫ່ງຄຳໝັ້ນສັນຍາໃໝ່, ພວກເຮົາກໍຕ້ອງຊອກຫາພະເຈົ້າຜູ້ຊົງປະກາດປັດສະຄາແຫ່ງຄຳໝັ້ນສັນຍາໃໝ່. ຖ້າພະຄຳພີກ່າວວ່າ ລູກແກະຈະປາກົດພ້ອມກັບເຈົ້າສາວຢ່າງແນ່ນອນ ຄືພະເຈົ້າພະມານດາ, ພວກເຮົາກໍຕ້ອງຊອກຫາຄຣິສຕະຈັກທີ່ປະກາດກ່ຽວກັບພະເຈົ້າພະມານດາ ແລະ ພະເຈົ້າພະບິດາ. ໃນເຮັບເຣີບົດທີ 9 ຂໍ້ທີ 28 ໄດ້ທຳນວາຍໄວ້ວ່າ ພະເຈົ້າຈະມາປາກົດເທື່ອທີສອງ ແກ່ບັນດາຜູ້ທີ່ຄອງຄອຍຖ້າພະອົງ ເພື່ອທີ່ຈະນຳເອົາຄວາມພົ້ນມາໃຫ້ແກ່ມະນຸດຊາດທັງຫຼາຍ. ດັ່ງນັ້ນ, ພວກເຮົາຕ້ອງຮູ້ຢ່າງຊັດເຈນວ່າ ພະອົງຈະຊົງປາກົດໃນສະພາບແບບໃດ, ທີ່ປະເທດໃດ ແລະ ພະອົງຈະຊົງນຳຫຍັງມາ ເມື່ອພະອົງຊົງສະເດັດມາເທື່ອທີສອງ. ເມື່ອພວກເຮົາເຂົ້າໃຈ ແລະ ຢັ່ງຮູ້ກ່ຽວກັບເລື່ອງນີ້ທັງໝົດແລ້ວ, ພວກເຮົາກໍຈະສາມາດພົບພະເຈົ້າໄດ້. ໃນມື້ນີ້, ຂໍໃຫ້ພວກເຮົາມາເບິ່ງນຳກັນໃນເອສາຍາບົດທີ 55 ແລະ ມາໃຊ້ເວລາເພື່ອເຂົ້າໃຈໃນພະຄຳ ແລະ ຄຳສັ່ງສອນທີ່ວ່າ ຈົ່ງຊອກຫາເຮົານຳກັນ. ເບິ່ງພະຄຳໃນເອສາຍາບົດທີ 55 ຂໍ້ທີ 6 ນຳກັນ. ຈົ່ງສະແຫວງຫາພະເຈົ້າ ເມື່ອຈະພົບພະອົງໄດ້. ພວກເຮົາຄວນເຮັດຫຍັງ? ພວກເຮົາຕ້ອງຊອກຫາພະເຈົ້າ. ແລະ ພວກເຮົາຄວນເຮັດຫຍັງອີກ? ຈົ່ງຮ້ອງຫາພະອົງ ຂະນະທີ່ພະອົງຊົງຢູ່ໃກ້. ຈົ່ງໃຫ້ຄົນຊົ່ວຮ້າຍປະວິທີດຳເນີນຊີວິດຂອງເຂົາ ແລະ ປ່ຽນແນວທາງທີ່ເຂົາເຄີຍຄິດນັ້ນ. ຈົ່ງໃຫ້ເຮັດຫຍັງ? ຈົ່ງໃຫ້ມາຫາພະເຈົ້າ. ຄືນມາຫາພະຜູ້ເປັນເຈົ້າ, ພະເຈົ້າຂອງເຂົາ. ພະອົງເຕັມດ້ວຍຄວາມເມດຕາ ແລະ ອະໄພໃຫ້. ພະຄຳພີໄດ້ກ່າວໄວ້ດັ່ງເຊັ່ນນີ້. ພວກເຮົາຕ້ອງກັບຄືນມາຫາພະເຈົ້າ. ຢ່າງໃດກໍຕາມ, ໃນຂັ້ນຕອນກັບຄືນມາຫາພະເຈົ້ານັ້ນ, ວິທີທີ່ພະເຈົ້າຄິດກັບວິທີທີ່ມະນຸດຄິດແມ່ນແຕກຕ່າງກັນຢ່າງສິ້ນເຊີງ. ໃນເລື່ອງຂອງການໃຫ້ຄວາມພົ້ນ, ຄວາມເມດຕາ ແລະ ພະພອນນັ້ນ, ຄວາມຄິດຂອງມະນຸດກັບວິທີການຂອງພະເຈົ້າ, ທັງໝົດທຸກຢ່າງນັ້ນແມ່ນແຕກຕ່າງກັນຢ່າງສິ້ນເຊີງ. ຂ້າພະເຈົ້າມັກຈະບອກພວກທ່ານກ່ຽວກັບເລື່ອງຂອງກິເດໂອນຢູ່ເລື້ອຍໆ. ທຳອິດ, ນັກຮົບຂອງກິເດໂອນມີ 32,000 ຄົນ ແລະ ຊາວມີດີອານມີ 135,000 ຄົນ. ຊາວມີດີອານມີຈຳນວນອາວຸດຫຼາຍກວ່າ ແລະ ປະສິດທິພາບກໍດີກວ່າອາວຸດຂອງທະຫານກິເດໂອນ. ໃນສະຖານະການດັ່ງເຊັ່ນນີ້, ພະເຈົ້າໄດ້ຊົງບອກກິເດໂອນໃຫ້ຫຼຸດແມ່ນແຕ່ຈຳນວນທະຫານຂອງອິດສະຣາເອນລົງ. ຊົງກ່າວວ່າ ທ່າມກາງ 32,000 ຄົນນັ້ນ, ໃຫ້ສົ່ງທຸກຄົນທີ່ສັ່ນເຊັນຢ້ານກົວກັບບ້ານ. ດັ່ງນັ້ນ, ກິເດໂອນຈຶ່ງສົ່ງ 22,000 ຄົນກັບບ້ານ ແລະ ຍັງເຫຼືອ 10,000 ຄົນ. ຈຳນວນທະຫານແມ່ນໜ້ອຍຫຼາຍ ແລະ ອາວຸດກໍບໍ່ພຽງພໍ. ໂດຍພາຍນອກແລ້ວ, ເບິ່ງຄືວ່າເປັນໄປບໍ່ໄດ້ທີ່ຈະຕໍ່ສູ້. ແຕ່ພະເຈົ້າກັບຊົງກ່າວວ່າ 10,000 ຄົນກໍຫຼາຍໂພດ, ຈົ່ງຫຼຸດຈຳນວນລົງ. ພະເຈົ້າຊົງໃຫ້ເຫຼືອພຽງແຕ່ 300 ຄົນເທົ່ານັ້ນ. ດ້ວຍທະຫານທີ່ໜ້ອຍນັ້ນ, ພວກເຂົາບໍ່ມີລະເບີດໃຫຍ່ທີ່ສາມາດຂ້າຫຼາຍໆຄົນ ຫຼື ເຮັດບາງສິ່ງດັ່ງເຊັ່ນນັ້ນໄດ້. ພວກເຂົາມີພຽງແຕ່ດາບ ແລະ ຫອກເທົ່ານັ້ນ. ເມື່ອພວກທ່ານເຮັດສົງຄາມທີ່ຕໍ່ສູ້ກັນດ້ວຍດາບ ແລະ ຫອກ, ຝ່າຍທີ່ມີທະຫານຫຼາຍກວ່າມັກຈະເປັນຝ່າຍຊະນະ. ແຕ່ພະເຈົ້າໄດ້ຊົງບອກໃຫ້ຫຼຸດຈຳນວນທະຫານລົງ ແລະ ພະເຈົ້າໄດ້ຊົງຜາບແພ້ຊາວມີດີອານ 135,000 ຄົນດ້ວຍ 300 ຄົນ. ແລ້ວພະເຈົ້າຊົງຜາບແພ້ຊາວມີດີອານໄດ້ຢ່າງໃດ? ພະອົງ ໄດ້ສົ່ງຜູ້ຊາຍອິດສະຣາເອນ 300 ຄົນໄປທີ່ຄ້າຍພັກຂອງຊາວມີດີອານໃນຄວາມມືດ, ໂດຍເຊື່ອງກະບອງໄຟຂອງພວກເຂົາໄວ້ຢູ່ໃນໄຫ. ຫຼັງຈາກນັ້ນກໍໃຫ້ພວກເຂົາທຸບໄຫ ແລະ ຮ້ອງຂຶ້ນດັງໆວ່າ, ດາບເພື່ອພະຜູ້ເປັນເຈົ້າ ແລະ ເພື່ອກິດີໂອນ. ຊາວມີດີອານຜູ້ທີ່ກຳລັງນອນຫຼັບຢູ່ນັ້ນ ໄດ້ຍິນສຽງແກ, ສຽງຮ້ອງ ແລະ ສຽງໄຫແຕກໃນເວລາທ່ຽງຄືນ ແລະ ເຫັນໂຄມໄຟສ່ອງແສງຢູ່ທີ່ນີ້ ແລະ ຢູ່ທີ່ນັ້ນ. ດັ່ງນີ້ ພວກເຂົາໄດ້ເຂົ້າໃຈຜິດວ່າ ພວກເຂົາໄດ້ຖືກປິດລ້ອມໄວ້ໝົດແລ້ວ ແລະ ສັດຕູຂອງພວກເຂົາໄດ້ບຸກໂຈມຕີພວກເຂົາແລ້ວ. ໃນສະຖານະການນີ້, ພວກເຂົາໄດ້ເຂົ້າໃຈຜິດວ່າທະຫານຂອງຕົນເປັນສັດຕູ ແລະ ໄດ້ຂ້າກັນເອງ. ພະເຈົ້າໄດ້ຊົງໃຫ້ປະຊາຊົນອິດສະຣາເອນຜາບແພ້ຊາວມີດີອານທັງໝົດ 135,000 ຄົນ. ໃນປະຫວັດສາດນີ້ກໍເຊັ່ນກັນ, ພວກເຮົາສາມາດເຂົ້າໃຈໄດ້ວ່າ ຄວາມຄິດຂອງພະເຈົ້າກັບຂອງມະນຸດນັ້ນເປັນແນວໃດ? ແຕກຕ່າງກັນຫຼາຍ. ແຕ່ເມື່ອພະເຈົ້າຊົງມາຈາກບ່ອນທີ່ຊຸດໂຊມ ເຊັ່ນຫ້ອງຊັ້ນເທິງຂອງມາລາໂກນັ້ນ, ດ້ວຍຄວາມຄິດຂອງມະນຸດ ຈະເຂົ້າໃຈໄດ້ບໍ່? ນີ້ຄືເຫດຜົນທີ່ພະຄຳພີກ່າວວ່າ ມີຄວາມແຕກຕ່າງອັນຍິ່ງໃຫຍ່ ລະຫວ່າງວິຖີແຫ່ງຄວາມພົ້ນທີ່ພະເຈົ້າຊົງນຳພາ ແລະ ວິຖີແຫ່ງຄວາມຄິດຂອງມະນຸດ. ສືບຕໍ່ເບິ່ງໃນຂໍ້ທີ 8. ຄວາມຄິດເຮົານັ້ນ, ພະຜູ້ເປັນເຈົ້າກ່າວຈາ, ບໍ່ຄືຄວາມຄິດຂອງພວກເຈົ້າ, ແລະ ວິຖີທາງຂອງເຮົານັ້ນກໍແຕກຕ່າງໃດ, ບໍ່ຄືວິຖີທາງຂອງພວກເຈົ້າ. ສະຫວັນຊັ້ນຟ້າສູງກວ່າແຜ່ນດິນໂລກສັນໃດ, ວິຖີທາງທັງຄວາມຄິດຂອງເຮົາກໍສູງກວ່າສັນນັ້ນ. ມີຄວາມແຕກຕ່າງກັນຫຼາຍລະຫວ່າງຄວາມຄິດຂອງພະເຈົ້າ ແລະ ຂອງມະນຸດ. ສະນັ້ນ, ພວກເຮົາຕ້ອງຕິດຕາມຄວາມຄິດຂອງພະເຈົ້າຢູ່ສະເໝີ. ບໍ່ມີໃຜເຄີຍຄິດວ່ານັກຮົບ 300 ຄົນຂອງກິດີໂອນຈະຜາບແພ້ຊາວມີດີອານ 135,000 ຄົນໄດ້. ບໍ່ມີໃຜເລີຍ, ບໍ່ມີມະນຸດຄົນໃດເລີຍທີ່ຄິດວ່າໃນການສູ້ຮົບຄັ້ງນີ້ ນັກຮົບຂອງກິດີໂອນຈະຊະນະສັດຕູໄດ້. ແຕ່ວ່າເມື່ອທະຫານອິດສະຣາເອນປະຕິບັດຕາມຄຳສັ່ງຂອງພະເຈົ້າ, ພວກເຂົາກໍບໍ່ຈຳເປັນແມ່ນແຕ່ຕໍ່ສູ້ກັບຊາວມີດີອານ. ພວກເຂົາສາມາດຜາບແພ້ຊາວມີດີອານໄດ້ ໂດຍທີ່ບໍ່ໄດ້ບາດເຈັບ ຫຼື ລົ້ມຕາຍເລີຍ. ສະນັ້ນ, ພວກເຮົາສາມາດເຫັນປະຫວັດສາດທີ່ເກີດຂຶ້ນດັ່ງເຊັ່ນນີ້ໄດ້. ນີ້ກໍເຊັ່ນດຽວກັບເມື່ອປະຊາຊົນອິດສະຣາເອນອອກມາຈາກດິນແດນເອຢິບ, ເມື່ອພວກເຂົາຖືກຂວາງກັ້ນໂດຍທະເລແດງ ຂະນະທີ່ຖືກກອງທັບເອຢິບໄລ່ຕາມນັ້ນ, ພວກເຂົາກໍໄດ້ລະເບີດການຈົ່ມອອກມາ. ພວກທ່ານ, ຖ້າພວກທ່ານຖືກຂວາງກັ້ນຢູ່ທາງໜ້າ, ທາງຊ້າຍ ແລະ ທາງຂວາ ແລະ ແມ່ນແຕ່ທາງຫຼັງ, ທາງອອກດຽວທີ່ສາມາດໜີໄດ້ຂອງພວກທ່ານນັ້ນຢູ່ໃສ? ພວກທ່ານຕ້ອງເງີຍຂຶ້ນເທິງ, ດ້ານເທິງ. ນັ້ນເປັນພຽງແຕ່ວິທີດຽວທີ່ຈະອອກຈາກສະຖານທີ່ທີ່ຖືກກັ້ນໄວ້ນັ້ນ. ແຕ່ພວກເຂົາບໍ່ໄດ້ເງີຍຂຶ້ນເບິ່ງພະເຈົ້າ, ພຽງແຕ່ເບິ່ງສິ່ງຕ່າງໆຂອງໂລກທີ່ເຫັນໄດ້ນີ້, ດັ່ງທີ່ພວກເຂົາເຄີຍເຮັດມາ. ນັ້ນຄືເຫດຜົນທີ່ພວກເຂົາເລີ່ມຈົ່ມແກ່ພະເຈົ້າ. ພວກເຂົາໄດ້ຖືກຂວາງກັ້ນຢູ່ທາງໜ້າ, ທາງຫຼັງ, ທາງຂວາ ແລະ ທາງຊ້າຍເຊັ່ນກັນ. ໃນຕອນນັ້ນ, ພະເຈົ້າໄດ້ຊົງບອກແກ່ໂມເຊວ່າ, ບັດນີ້ຈົ່ງລຸກຂຶ້ນ ແລະ ຢຽດໄມ້ເທົ້າໃສ່ທະເລ. ໂມເຊໄດ້ເຮັດຕາມທີ່ພະເຈົ້າໄດ້ບອກລາວ, ແລ້ວໄດ້ເກີດຫຍັງຂຶ້ນ? ຫົນທາງກໍໄດ້ຖືກສ້າງຂຶ້ນ. ສຳລັບຄວາມຄິດຂອງປະຊາຊົນທັງຫຼາຍ, ເຖິງແມ່ນວ່າຕາຍແລ້ວເກີດໃໝ່ເປັນພັນເທື່ອກໍຕາມ, ກໍບໍ່ສາມາດຈິນຕະນາການອອກໄດ້ວ່າທະເລແດງຈະຖືກແຍກອອກ. ເມື່ອຖືກປິດລ້ອມດ້ວຍກຳແພງທີ່ຢູ່ຕໍ່ໜ້າພວກເຮົາ, ທາງຫຼັງຂອງພວກເຮົາ ແລະ ຢູ່ທາງຂວາ ແລະ ທາງຊ້າຍ, ພະເຈົ້າກໍໄດ້ໃຫ້ສະຕິປັນຍາແກ່ພວກເຮົາ. ສະນັ້ນ, ພວກເຮົາຕ້ອງໄວ້ວາງໃຈໃນຄຳທຳນວາຍຕ່າງໆຂອງພະຄຳພີຢູ່ສະເໝີ, ເຊິ່ງໄດ້ມີຂຽນໄວ້ຕາມຄວາມຄິດຂອງພະເຈົ້າ ແລະ ຕ້ອງເອົາຄວາມເຊື່ອໃນການຕິດຕາມພະຄຳນັ້ນຢູ່ສະເໝີ. ສະນັ້ນ, ຖ້າພວກເຮົາຢາກຊອກຫາພະເຈົ້າ, ພວກເຮົາຕ້ອງຮູ້ຈັກຫຼາຍໆຢ່າງກ່ຽວກັບພະເຈົ້າ, ແມ່ນຫຼືບໍ່? ຂໍໃຫ້ພວກເຮົາມາເບິ່ງໃນໂຮເຊອາບົດທີ 6 ຂໍ້ທີ 3. ຈົ່ງໃຫ້ພວກເຮົາພະຍາຍາມຮູ້ຈັກພະຜູ້ເປັນເຈົ້າ. ພະອົງຈະມາຫາພວກເຮົາຢ່າງແນ່ນອນຕອນຮຸ່ງເຊົ້າ ແລະ ແນ່ແທ້ດັ່ງຝົນລະດູໃບໄມ້ປົ່ງຕົກລົງໃສ່ຜືນແຜ່ນດິນໂລກ. ໃນພະຄຳພີໄດ້ກ່າວເອົາໄວ້ດັ່ງເຊັ່ນນີ້. ຖ້າບໍ່ຮູ້ຈັກພະເຈົ້າ ແລະ ບໍ່ຊອກຫາພະອົງ, ພວກເຮົາກໍບໍ່ສາມາດຄາດຫວັງຊີວິດນິລັນ ແລະ ຄວາມພົ້ນໃນສະໄໝສຸດທ້າຍນີ້ໄດ້. ເພາະພະຄຳພີໄດ້ກ່າວໄວ້ວ່າ ພະເຈົ້າຈະມາປາກົດເທື່ອທີສອງໃນສະພາບເນື້ອໜັງ ເພື່ອໂຜດຊ່ອຍເອົາບັນດາຜູ້ທີ່ຄອງຄອຍຖ້າພະອົງໃຫ້ພົ້ນ. ສະນັ້ນ, ພວກເຮົາຕ້ອງຊອກຫາ ແລະ ພົບພະອົງ, ແມ່ນຫຼືບໍ່? ຂໍໃຫ້ພວກເຮົາມາສືບຕໍ່ເບິ່ງໃນຂໍ້ທີ 6. ເຮົາຕ້ອງການໃຫ້ພວກເຈົ້າຮັກເຮົາຢ່າງຈິງໃຈ, ບໍ່ແມ່ນນຳສັດມາຖວາຍບູຊາ. ເຮົາຢາກໃຫ້ປະຊາຊົນຂອງເຮົາຮູ້ຈັກເຮົາຫຼາຍກວ່າທີ່ຈະເຜົາສັດຖວາຍແກ່ເຮົາ. ໃນພະຄຳພີ, ພະເຈົ້າໄດ້ຊົງກ່າວໄວ້ແລ້ວວ່າ ພະອົງຈະສະເດັດມາໃນສະພາບເນື້ອໜັງ ແລະ ຈະຊົງສະຖິດຢູ່ທ່າມກາງພວກເຮົາ, ເພື່ອວ່າພວກເຮົາຈະສາມາດພົບພະອົງໄດ້. ເມື່ອພະອົງຊົງສະເດັດມາເທື່ອທີສອງໃນສະໄໝສຸດທ້າຍນັ້ນ, ພະອົງບໍ່ໄດ້ຊົງສະເດັດມາພຽງລຳພັງ, ແຕ່ມານຳກັນກັບພະເຈົ້າພະມານດາ. ຂໍໃຫ້ພວກເຮົາມາເບິ່ງຄຳທຳນວາຍນີ້ໃນພະນິມິດບົດທີ 22. ພະນິມິດບົດທີ 22 ຂໍ້ທີ 17. ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າ, ພະວິນຍານ ແລະ ເຈົ້າສາວແມ່ນໃຜ? ແລ້ວພະເຈົ້າພະບິດາ ແລະ ພະເຈົ້າພະມານດາກໍກ່າວວ່າ, ແມ່ນຫຍັງ? ມາເຖາະ, ມາເຖາະ. ມາຫາໃຜ? ພະເຈົ້າພະບິດາ ແລະ ພະເຈົ້າພະມານດາ. ຈົ່ງຊອກຫາ ແລະ ເຂົ້າມາຫາພະເຈົ້າ. ພວກເຮົາຕ້ອງຊອກຫາພະເຈົ້າ. ແລ້ວພະຄຳພີໄດ້ກ່າວໄວ້ວ່າ ພະເຈົ້າຊົງສະຖິດຢູ່ໃສ? ໃນເພງສັນລະເສີນບົດທີ 132 ຂໍ້ທີ 13 ແລະ ໃນເພງສັນລະເສີນບົດທີ 133 ທັງໝົດ ໄດ້ກ່າວໄວ້ວ່າ ພະເຈົ້າຊົງຢູ່ໃນຊີໂອນ. ສະນັ້ນ, ພະເຈົ້າຊົງຢູ່ໃນຊີໂອນນັ້ນແມ່ນພະເຈົ້າໃດ ແລະ ພະເຈົ້າໃດ? ໃນພະນິມິດບົດທີ 22 ຂໍ້ທີ 17 ນັ້ນ, ພວກເຮົາຕ້ອງຊອກຫາພະວິນຍານ ແລະ ເຈົ້າສາວ ແລະ ມາຫາພະອົງ ຄືພະເຈົ້າພະບິດາ ແລະ ພະເຈົ້າພະມານດາ. ທ່າມກາງຄຣິສຕະຈັກທັງຫຼາຍໃນໂລກ, ບ່ອນໃດທີ່ປະກາດຄວາມຈິງກ່ຽວກັບພະເຈົ້າພະບິດາ ແລະ ພະເຈົ້າພະມານດາ? ນີ້ແມ່ນຄຣິສຕະຈັກທີ່ພວກທ່ານກຳລັງຢູ່ໃນຕອນນີ້. ໃນຄຣິສຕະຈັກນີ້, ພະເຈົ້າຊົງກ່າວວ່າ, ຈົ່ງມາ ແລະ ຮັບເອົາຂອງຂວັນນ້ຳແຫ່ງຊີວິດທີ່ບໍ່ມີເສຍຄ່າ. ພະເຈົ້າໄດ້ຊົງບອກພວກເຮົາໃຫ້ເຂົ້າມາ ແລະ ຮັບເອົາສະຫງ່າລາສີທີ່ນິລັນແຫ່ງສະຫວັນ. ສະນັ້ນ, ກ່ອນທີ່ຈະຍອມຮັບຄວາມຈິງ, ພວກເຮົາຄິດວ່າພະເຈົ້າມີຈັກອົງບໍ? ທຸກຄົນຄິດວ່າພະເຈົ້າມີພຽງອົງດຽວ. ພວກເຮົາໄດ້ຮັບຄຳສັ່ງສອນທີ່ຜິດ ເມື່ອພະຄຳພີໄດ້ກ່າວໄວ້ວ່າ, ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າ, ຄົນທັງຫຼາຍຄິດວ່າພະເຈົ້າມີພຽງອົງດຽວ, ແຕ່ພະວິນຍານ ແລະ ເຈົ້າສາວນັ້ນແຕກຕ່າງກັນ. ນີ້ຄວນຕີຄວາມໝາຍວ່າຢ່າງໃດ? ແລະ ພວກເຂົາກໍໄດ້ເລີ່ມຢືນຢັນວ່າ ພະວິນຍານໝາຍເຖິງພະເຈົ້າ, ເຈົ້າສາວໝາຍເຖິງບັນດາຜູ້ເຊື່ອຖື. ດຽວນີ້ພວກເຂົາກຳລັງພະຍາຍາມດື້ດຶງຕີຄວາມໝາຍທີ່ຜິດດັ່ງເຊັ່ນນີ້. ຜູ້ເຊື່ອຖືທຸກຄົນຕ່າງກໍເປັນຄົນບາບ, ບໍ່ແມ່ນບໍ? ຄົນບາບຈະສາມາດໃຫ້ຊີວິດໄດ້ຢ່າງໃດ? ຄົນບາບບໍ່ສາມາດໃຫ້ຊີວິດໄດ້. ໃນທີ່ນີ້, ພະວິນຍານ ແລະ ເຈົ້າສາວເປັນຜູ້ປະທານຊີວິດອັນແທ້ຈິງ. ເຫດສະນັ້ນ, ພະເຈົ້າອົງແທ້ຈິງໄດ້ຊົງສັ່ງສອນແກ່ພວກເຮົາດັ່ງເຊັ່ນນີ້, ບໍ່ແມ່ນບໍ? ເຊັ່ນດຽວກັນ, ໄດ້ມີຄວາມແຕກຕ່າງກັນອັນຍິ່ງໃຫຍ່ລະຫວ່າງຄວາມຄິດຂອງພະເຈົ້າ ແລະ ຄວາມຄິດຂອງມະນຸດ. ພວກເຮົາຕ້ອງຖືວ່າ ຄຳທຳນວາຍທັງໝົດຂອງພະຄຳພີນັ້ນແມ່ນສຳຄັນກວ່າ ແລະ ສ້າງຕັ້ງຄວາມເຊື່ອຂອງພວກເຮົາຕາມພະຄຳແຫ່ງຄຳທຳນວາຍ. ຂໍໃຫ້ພວກເຮົາເບິ່ງໃນເອຊາຍາບົດທີ 9 ຂໍ້ທີ 6. ມີເດັກນ້ອຍຜູ້ໜຶ່ງໄດ້ເກີດມາໃຫ້ໝູ່ເຮົາ, ມີລູກຊາຍຜູ້ໜຶ່ງຖືກມອບໝາຍໃຫ້ໝູ່ເຮົາແລ້ວ. ພະອົງຈະຊົງນາມວ່າ ຜູ້ປຶກສາທີ່ອັດສະຈັນ, ພະເຈົ້າຊົງລິດ, ພະບິດາສືບໄປ, ອົງສັນຕິລາດ. ໄດ້ມີກ່າວໄວ້ດັ່ງເຊັ່ນນີ້. ໃນເອຊາຍາບົດທີ 9 ຂໍ້ທີ 6 ໄດ້ມີຂຽນໄວ້ວ່າ, ມີເດັກນ້ອຍຜູ້ໜຶ່ງໄດ້ເກີດມາໃຫ້ໝູ່ເຮົາ, ແຕ່ເດັກນ້ອຍຜູ້ນີ້ແມ່ນພະເຈົ້າຊົງລິດ, ພະບິດາສືບໄປ. ດັ່ງນັ້ນ, ພະເຈົ້າຊົງເກີດມາເປັນເດັກນ້ອຍ, ນີ້ໝາຍຄວາມວ່າຫຍັງ? ໝາຍຄວາມວ່າພະເຈົ້າຊົງສວມໃສ່ສະພາບເນື້ອໜັງ ແລະ ທຳນວາຍໄວ້ດັ່ງເຊັ່ນນັ້ນໃນພະຄຳເອຊາຍາ. ຢ່າງໃດກໍຕາມ, ພວກຟາຣິຊາຍ, ບັນດາທຳມາຈານດ້ານພະບັນຍັດ ແລະ ຄົນຢິວທຸກຄົນ, ຜູ້ທີ່ອ້າງຕົນວ່າເຊື່ອໃນພະເຈົ້າໃນສະໄໝນັ້ນ, ພວກເຂົາໄດ້ຍອມຮັບພະເຈົ້າຜູ້ຊົງສະເດັດມາເປັນມະນຸດບໍ? ເຫດຜົນນັ້ນແມ່ນຫຍັງ? ນັ້ນກໍຍ້ອນວ່າພວກເຂົາບໍ່ໄດ້ຮູ້ຈັກຄວາມແຕກຕ່າງລະຫວ່າງຄວາມຄິດຂອງພະເຈົ້າ ແລະ ຄວາມຄິດຂອງມະນຸດ. ພະເຈົ້າໄດ້ຊົງທຳນວາຍໂດຍຜ່ານບັນດາຜູ້ປະກາດພະຄຳໄວ້ວ່າແນວໃດ? ເຮົາຈະເກີດເປັນເດັກນ້ອຍ, ສະແດງວ່າພະອົງຈະຊົງສະເດັດມາສູ່ໂລກນີ້ໃນສະພາບເນື້ອໜັງ. ຢ່າງໃດກໍຕາມ, ພະອົງຊົງເປັນພະເຈົ້າຊົງລິດ, ແລະ ຊົງເປັນໃຜສຳລັບຈິດວິນຍານຂອງພວກເຮົາ? ພະບິດາສືບໄປ. 700 ປີກ່ອນທີ່ຈະຊົງສະເດັດມາ, ພະເຈົ້າໄດ້ຊົງເປີດເຜີຍແລ້ວ ໂດຍຜ່ານຄຳທຳນວາຍຂອງຜູ້ປະກາດພະຄຳເອຊາຢາ, ແຕ່ບໍ່ມີໃຜຕ້ອນຮັບພະອົງ, ແຕ່ໄດ້ປະຕິເສດພະອົງ. ເພາະວ່າພວກເຂົາຄວນເບິ່ງພະເຈົ້າດ້ວຍຄວາມຄິດຂອງພະເຈົ້າ, ແຕ່ພວກເຂົາໄດ້ເບິ່ງພະເຈົ້າດ້ວຍຄວາມຄິດຂອງມະນຸດ. ນັ້ນຄືເຫດຜົນທີ່ພວກເຂົາເຫັນຫຼາຍໆສິ່ງທີ່ເຮັດໃຫ້ພວກເຂົາລົ້ມລົງ. ຖ້າພະເຈົ້າຊົງປະສູດໃນພະລາຊະວັງທີ່ຫຼູຫຼາ ແລະ ມີການສຶກສາຫຼາຍ ແລະ ປາກົດພ້ອມກັບບາງສິ່ງທີ່ສະຫງ່າງາມ, ພວກເຂົາກໍຄົງຈະຄິດວ່າ, ແມ່ນແລ້ວ, ເຖິງແມ່ນວ່າບໍ່ພຽງພໍຕາມທີ່ຄາດຫວັງໄວ້ກໍຕາມ, ເມື່ອຜູ້ປະກາດພະຄຳເວົ້າວ່າພະອົງເປັນພະເຈົ້າ, ຂ້ອຍກໍຈະລອງເຊື່ອເບິ່ງ. ເຖິງຢ່າງໃດກໍຕາມ, ພະເຈົ້າໄດ້ຊົງເກີດມາທຸກຈົນ ແລະ ຢູ່ໃນຄອບຄົວຊ່າງໄມ້ທີ່ຕ່ຳຕ້ອຍ, ເຊິ່ງກົງກັນຂ້າມກັບສິ່ງທີ່ພວກເຂົາຄິດ. ພໍ່ ແລະ ແມ່ຂອງພະອົງກໍເປັນຄົນທຳມະດາ. ພະອົງຊົງປະສູດທີ່ເມືອງເບັດເລເຮັມ ແລະ ຍິ່ງໄປກວ່ານັ້ນ, ພະອົງໄດ້ຊົງປະສູດໃນຄອກມ້າ ແລະ ເຕີບໃຫຍ່ຂຶ້ນມາໃນໝູ່ບ້ານທຸກຈົນທີ່ເອີ້ນວ່ານາຊາເລັດ. ບໍ່ມີຜູ້ໃດສົນໃຈພະອົງເລີຍ. ນີ້ແມ່ນສິ່ງທີ່ພະເຈົ້າຂອງພວກເຮົາໄດ້ຊົງກະທຳ. ຄວາມຄິດຂອງພະເຈົ້າກັບຄວາມຄິດຂອງມະນຸດນັ້ນເປັນແນວໃດ? ແຕກຕ່າງກັນຢ່າງສິ້ນເຊີງ. ຖ້າເວົ້າເຖິງຄວາມຮູ້ຂອງພະເຈົ້າແລ້ວ, ພວກເຮົາກໍບໍ່ຄວນເບິ່ງພະເຈົ້າດ້ວຍຄວາມຄິດຂອງມະນຸດ. ບັນດາສາວົກຂອງພະເຢຊູ ແລະ ອັກຄະທູດໂປໂລ, ຜູ້ທີ່ເຊື່ອໃນຄຳທຳນວາຍ ແລະ ຕິດຕາມນັ້ນ, ບໍ່ໄດ້ຖືວ່າພະເຢຊູຊົງເປັນຜູ້ປະກາດພະຄຳ ຫຼື ອາຈານຄົນໜຶ່ງ. ແຕ່ພວກເຂົາຢືນຢັນວ່າພະເຢຊູຊົງເປັນໃຜ? ຂໍໃຫ້ເບິ່ງນຳກັນໃນຟີລິບປີບົດທີ 2, ບົດທີ 2 ຂໍ້ທີ 5. ຈົ່ງມີກິລິຍາທ່າທີຕໍ່ກັນ ເໝືອນຢ່າງທີ່ພະເຢຊູຄຣິດໄດ້ມີ. ພະອົງມີສະພາບຂອງໃຜ? ມີສະພາບພະເຈົ້າແຕ່ໃດໆມາ. ພວກເຂົາໄດ້ເວົ້າວ່າພະເຢຊູເອງເປັນພະເຈົ້າ. ຂໍໃຫ້ພວກເຮົາເບິ່ງໃນໂຢຮັນບົດທີ 10 ຂໍ້ທີ 30. ເຮົາກັບພະບິດາກໍເປັນອັນໜຶ່ງອັນດຽວກັນ. ປະຊາຊົນຈຶ່ງຈັບກ້ອນຫີນວ່າຈະຂວ້າງໃສ່ພະອົງ. ພະເຢຊູກ່າວຕໍ່ພວກເຂົາວ່າ, ເຮົາໄດ້ເຮັດການດີຫຼາຍຢ່າງຊ້ອງໜ້າພວກທ່ານ ທີ່ພະບິດາໄດ້ມອບໃຫ້ເຮົາເຮັດ. ພວກທ່ານຈະຂວ້າງກ້ອນຫີນໃສ່ເຮົາຍ້ອນເລື່ອງຫຍັງ? ພວກເຂົາຕອບຄືນວ່າ, ພວກຂ້ອຍບໍ່ຕ້ອງການຂວ້າງກ້ອນຫີນໃສ່ເຈົ້າຍ້ອນການດີຢ່າງໃດຢ່າງໜຶ່ງ, ແຕ່ຍ້ອນເຈົ້າເວົ້າໝິ່ນປະໝາດພະເຈົ້າ. ເຈົ້າເປັນພຽງແຕ່ມະນຸດເທົ່ານັ້ນ, ແຕ່ເຈົ້າພະຍາຍາມຕັ້ງເຈົ້າເອງເປັນພະເຈົ້າ. ບຸກຄົນສຳຄັນດ້ານສາສະໜາ, ຜູ້ທີ່ມີອຳນາດໃນສາສະໜາ, ໄດ້ອ້າງຕົນວ່າເຊື່ອໃນພະເຈົ້າ, ແຕ່ພວກເຂົາໄດ້ປະຕິເສດພະເຈົ້າຜູ້ຊົງສະເດັດມາສູ່ໂລກນີ້. ຍ້ອນເຫດຜົນຫຍັງ? ເພາະພວກເຂົາເບິ່ງທຸກສິ່ງດ້ວຍຄວາມຄິດຂອງມະນຸດ. ພວກເຂົາຊອກຫາ ແລະ ພົບພະອົງໂດຍຜ່ານຄຳທຳນວາຍຂອງພະຄຳພີ, ແຕ່ດ້ວຍມຸມມອງຂອງມະນຸດ, ພວກເຂົາຄິດວ່າມະນຸດຈະເປັນພະເຈົ້າໄດ້ຢ່າງໃດ? ຖ້າເປັນພະເຈົ້າ, ລາວກໍຄວນສະແດງພະລັງອັນຍິ່ງໃຫຍ່ໃຫ້ເຫັນ. ເຊັ່ນເອີ້ນໄຟຕົກລົງມາຈາກທ້ອງຟ້າ ແລະ ໄຟກໍຕົກລົງມາ. ພວກເຂົາຄາດຫວັງໃຫ້ພະອົງສະແດງລິດອຳນາດເໜືອທຳມະຊາດໃຫ້ເຫັນ. ພວກເຂົາຢາກເຫັນສິ່ງທີ່ໜ້າອັດສະຈັນ, ດັ່ງທີ່ໄດ້ທຳນວາຍໄວ້ໃນເອຊາຢາບົດທີ 53. ພະເຢຊູບໍ່ໄດ້ມີທ່າທາງສະຫງ່າຜ່າເຜີຍໃດໆ ທີ່ເຮັດໃຫ້ພວກເຮົາສົນໃຈພະອົງໄດ້. ໃນໂຢຮັນບົດທີ 7 ຊາວຢິວໄດ້ປະເມີນຄ່າພະເຢຊູພຽງແຕ່ພາຍນອກເທົ່ານັ້ນ ແລະ ເວົ້າໄປຕ່າງໆນານາເຊັ່ນ ພະອົງບໍ່ມີການສຶກສາ. ພະເຈົ້າໄດ້ຊົງປະຖິ້ມສະຫງ່າລາສີແຫ່ງສະຫວັນທັງໝົດໄວ້ຢູ່ເບື້ອງຫຼັງ ແລະ ສະເດັດມາສູ່ໂລກນີ້ເພື່ອຊ່ວຍພວກເຮົາ. ພວກເຮົາເປັນສິ່ງທີ່ມີຊີວິດທີ່ບໍ່ສຳຄັນຫຍັງໃນໝູ່ບ້ານໂລກນີ້, ເຊິ່ງເປັນດັ່ງຝຸ່ນລະອອງ ແລະ ເຖິງແມ່ນວ່າສາບສູນໄປໃນຈັກກະວານກໍບໍ່ມີຄວາມແຕກຕ່າງຫຍັງເລີຍ. ມະນຸດຊາດທີ່ໄຮ້ຄ່າເຊັ່ນນັ້ນ, ສຸດທີ່ບໍ່ຮູ້ຈັກພະເຈົ້າຜູ້ຊົງບໍລິສຸດ ແລະ ຊົງລິດອຳນາດທີ່ສຸດ. ເພາະພວກເຂົາໄດ້ເບິ່ງພະເຈົ້າດ້ວຍການຕັດສິນ ແລະ ຄວາມຄິດຂອງຕົນເອງ, ພວກເຂົາບໍ່ສາມາດຊອກຫາ ແລະ ບໍ່ຍອມຮັບພະອົງ. ເມື່ອຊົງສະເດັດມາເທື່ອທຳອິດນັ້ນ, ພະອົງໄດ້ຊົງກ່າວວ່າ, ເຮົາກັບພະບິດາກໍເປັນອັນໜຶ່ງອັນດຽວກັນ. ພະອົງຊົງໝາຍຄວາມວ່າພະອົງຊົງເປັນພະເຈົ້າ. ເມື່ອໄດ້ຊົງບອກເຊັ່ນນັ້ນ, ຊາວຢິວກໍໄດ້ຈັບກ້ອນຫີນຈະຂວ້າງໃສ່ພະອົງ, ໂດຍເວົ້າວ່າ, ເຈົ້າເປັນພຽງແຕ່ມະນຸດເທົ່ານັ້ນ, ແຕ່ເຈົ້າພະຍາຍາມຕັ້ງເຈົ້າເອງເປັນພະເຈົ້າ. ເບິ່ງໃນຂໍ້ທີ 37. ພວກທ່ານຢ່າເຊື່ອໃນເຮົາ, ຖ້າເຮົາບໍ່ໄດ້ເຮັດພາລະກິດຂອງພະບິດາ. ແຕ່ຖ້າເຮົາເຮັດພາລະກິດນັ້ນ, ເຖິງພວກທ່ານບໍ່ເຊື່ອໃນເຮົາກໍຕາມ, ກໍຈົ່ງເຊື່ອໃນພາລະກິດນັ້ນ. ໄດ້ກ່າວໄວ້ເຊັ່ນນີ້. ນີ້ກໍເຊັ່ນດຽວກັນກັບພະບິດາພະມານດາຂອງພວກເຮົາ. ພະຄຳພີໄດ້ທຳນວາຍເອົາໄວ້ວ່າ ພະບິດາ ແລະ ພະມານດາຈະຊົງສະເດັດມາສູ່ໂລກນີ້ ແລະ ຕັ້ງຄຳໝັ້ນສັນຍາໃໝ່ ແລະ ພີ່ນ້ອງຊາຍພີ່ນ້ອງສາວທີ່ເສຍໄປຂອງພວກເຮົາ ຈະເຫັນແສງແຈ້ງຂອງກຸງເຢຣູຊາເລັມ ແລະ ເຂົ້າມາສູ່ພະອົງ. ທັງໝົດກຳລັງສຳເລັດໃນຊີໂອນ, ບໍ່ແມ່ນບໍ? ພະເຈົ້າໄດ້ຊົງກ່າວວ່າ, ເຖິງແມ່ນວ່າພວກທ່ານບໍ່ເຊື່ອໃນເຮົາກໍຕາມ, ກໍຈົ່ງເຊື່ອໃນພາລະກິດທີ່ເຮົາໄດ້ເຮັດ. ໃນມື້ນີ້, ພວກເຮົາຕ້ອງໃຫ້ຜູ້ຄົນທັງຫຼາຍໃນໂລກຮູ້ຈັກພະເຈົ້າ, ເພື່ອວ່າພວກເຂົາຈະສາມາດຊອກຫາພະເຈົ້າໄດ້. ທ້າຍທີ່ສຸດ, ມະນຸດຊາດຕ້ອງປະຖິ້ມຄວາມຄິດຂອງມະນຸດ ແລະ ຊອກຫາພະເຈົ້າດ້ວຍຄວາມຄິດຂອງພະເຈົ້າ ເພື່ອທີ່ຈະພົບພະອົງໄດ້. ຢ່າງໃດກໍຕາມ, ບໍ່ເປັນການງ່າຍເລີຍທີ່ຈະມີຄວາມຄິດຂອງພະເຈົ້າ. ເຫດສະນັ້ນ, ເພື່ອທີ່ຈະຮູ້ຈັກຄວາມຄິດຂອງພະເຈົ້າໄດ້, ພະເຢຊູຈຶ່ງໄດ້ຊົງປະທານໃຫ້ແກ່ພວກເຮົາ. ນັ້ນແມ່ນຫຍັງ? ນັ້ນແມ່ນພະຄຳພີ. ແລະ ໄດ້ຊົງກ່າວວ່າແນວໃດ? ຖ້າພວກທ່ານຢາກຊອກຫາເຮົາ, ຈົ່ງສຶກສາພະຄຳພີ. ເຮົາໄດ້ໃສ່ລິຂິດແຫ່ງຄວາມພົ້ນຂອງພວກທ່ານໄວ້ໃນປຶ້ມເຫຼົ່ານັ້ນທັງໝົດແລ້ວ. ເບິ່ງໃນໂຢຮັນບົດທີ 5 ຂໍ້ທີ 39. ພວກທ່ານຄົ້ນຫາໃນພະຄຳພີ ເພາະຄິດວ່າຈະພົບຊີວິດອັນຕະຫຼອດໄປເປັນນິດ. ແມ່ນພະຄຳພີນີ້ແຫຼະທີ່ເປັນພິຍານໃຫ້ເຮົາ. ພະຄຳພີໄດ້ກ່າວໄວ້ດັ່ງເຊັ່ນນີ້. ຂໍ້ທີ 40 ແຕ່ເຖິງປານນັ້ນ, ພວກທ່ານກໍບໍ່ຢາກມາຫາເຮົາເພື່ອຈະໄດ້ຊີວິດ. ໄດ້ຊົງກ່າວໄວ້ດັ່ງເຊັ່ນນີ້. ພະເຈົ້າໄດ້ຊົງໃສ່ຄວາມຄິດຂອງພະອົງໄວ້ໃນພະຄຳພີ, ຊົງວາງແຜນແຫ່ງຄວາມພົ້ນສຳລັບມະນຸດຊາດໄວ້ໃນພະຄຳພີ. ນັ້ນຄືເຫດຜົນທີ່ພະເຈົ້າຊົງບອກພວກເຮົາບໍ່ໃຫ້ຕື່ມສິ່ງໃດໃສ່ໃນພະຄຳພີ ແລະ ທັງບໍ່ໃຫ້ຕັດສິ່ງໃດໆອອກເຊັ່ນກັນ, ແມ່ນຫຼືບໍ່? ພວກເຮົາຕ້ອງຕິດຕາມຄຳສັ່ງສອນຂອງພະຄຳພີ ເພື່ອວ່າພວກເຮົາຈະສາມາດຊອກຫາພະເຈົ້າພະບິດາ ແລະ ພະເຈົ້າພະມານດາໄດ້. ໃນພະນິມິດບົດທີ 22 ຂໍ້ທີ 17 ແລ້ວພະວິນຍານ ແລະ ເຈົ້າສາວກໍກ່າວວ່າ, ມາເຖາະ. ອັກຄະທູດໂຢຮັນໄດ້ເຫັນໃນນິມິດວ່າ ພະບິດາ ແລະ ພະມານດາຊົງກຳລັງກ່າວວ່າ, ມາເຖາະ. ລາວຈະໂຫ່ຮ້ອງ ແລະ ຊົມຊື່ນຍິນດີຫຼາຍສ່ຳໃດ? ພະບິດາໄດ້ຊົງກ່າວເຊັ່ນນັ້ນ ແລະ ພະມານດາກໍໄດ້ຊົງກ່າວເຊັ່ນກັນ. ລາວໄດ້ຍິນສຽງຂອງພະບິດາ ແລະ ພະມານດາ ບໍ່ແມ່ນບໍ? ສະນັ້ນ, ລາວຈຶ່ງສາມາດຂຽນໃນສິ່ງທີ່ລາວໄດ້ຍິນຢ່າງຖືກຕ້ອງ. ຊົງກ່າວວ່າ, ມາເຖາະ, ຈົ່ງມາຫາເຮົາ. ສະນັ້ນຕ້ອງຊອກຫາພະອົງ. ພະເຈົ້າຊົງຢູ່ໃສ? ພະອົງຈະຊົງສະເດັດມາເມື່ອໃດ? ຕົ້ນເດືອເທດແຕກກິ່ງອອກເປັນໃບອ່ອນ. ເຫດການນີ້ແມ່ນເກີດຂຶ້ນເມື່ອໃດ? ພວກເຮົາຕ້ອງຮູ້ຈັກຄຳທຳນວາຍທັງໝົດກໍດີກວ່າ, ບໍ່ແມ່ນບໍ? ດັ່ງນັ້ນ, ໂອ້, ພະບິດາຊົງກຳລັງສະເດັດມາ, ຂ້ອຍຄວນລໍຖ້າຢ່າງອົດທົນ. ແລະ ພະມານດາຈະຊົງມາປາກົດໃນຖານະເຈົ້າສາວພ້ອມກັບພະວິນຍານ ແລະ ນຳພາມະນຸດຊາດທັງໝົດໄປສູ່ຄວາມພົ້ນຈົນເຖິງສຸດທ້າຍ. ຂ້ອຍຈະຍອມຮັບພະເຈົ້າພະມານດາ. ຂ້ອຍຈະໄປສູ່ພະຄຸນຂອງພະເຈົ້າທີ່ເອີ້ນໃຫ້ເຂົ້າມາ ແລະ ຮັບເອົາຂອງຂວັນນ້ຳແຫ່ງຊີວິດທີ່ບໍ່ເສຍຄ່າ. ພວກເຮົາຕ້ອງເບິ່ງຄຳທຳນວາຍດ້ວຍຄວາມຄິດຂອງພະເຈົ້າ. ດັ່ງທີ່ຊາວຢິວໄດ້ເຮັດຕໍ່ຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນນັ້ນ, ຄົນທັງຫຼາຍບໍ່ຍອມຮັບພະເຈົ້າໃນສະພາບເນື້ອໜັງ, ແຕ່ເອີ້ນພວກເຮົາວ່າພວກນອກສາສະໜາ, ໂດຍເວົ້າວ່າ ມະນຸດທຳມະດາຈະສາມາດເປັນພະເຈົ້າໄດ້ຢ່າງໃດ? ພວກທ່ານ, 2000 ປີກ່ອນ, ຜູ້ເຊື່ອຖືໃນຄຣິສຕະຈັກຕອນຕົ້ນໄດ້ພົບກັບຄວາມລຳບາກຕ່າງໆ, ແຕ່ດຽວນີ້ພວກເຂົາກຳລັງເພີດເພີນກັບການພັກຜ່ອນໃນພະເຈົ້າໃນສຸກກະເສີມ, ບໍ່ແມ່ນບໍ? ໃນທາງກົງກັນຂ້າມ, ສຳລັບຜູ້ທີ່ຮ່ວມກັບຄົນຈຳນວນຫຼວງຫຼາຍ ແລະ ຕໍ່ຕ້ານພະເຢຊູ ແລະ ຈັບຜູ້ທີ່ເຊື່ອໃນພະເຢຊູຂັງຄຸກ ແລະ ຂ້າພວກເຂົາເດ? ຕອນນີ້ພວກເຂົາຢູ່ໃສ? ຂໍໃຫ້ພວກເຮົາມາເບິ່ງໃນມັດທາຍບົດທີ 6 ຂໍ້ທີ 8. ຢ່ານຳແບບຢ່າງຂອງພວກເຂົາ, ເພາະພະບິດາຂອງພວກທ່ານຮູ້ກ່ອນພວກທ່ານອ້ອນວອນຂໍແລ້ວວ່າ ພວກທ່ານຕ້ອງການຫຍັງ. ຈັ່ງຊັ້ນແຫຼະ, ພວກທ່ານຄວນອ້ອນວອນດັ່ງນີ້, ຂ້າແດ່, ຂ້າແດ່ແມ່ນໃຜ? ພະຄຳພີໄດ້ບອກພວກເຮົາຢ່າງຊັດເຈນແລ້ວວ່າ ພວກເຮົາມີພະບິດາຢູ່ໃນສະຫວັນ. ສະນັ້ນ, ພວກເຮົາມີພຽງແຕ່ພະບິດາເທົ່ານັ້ນບໍ? ພວກເຮົາທຸກຄົນຮູ້ແລ້ວວ່າ ໃນຄາລາເຕຍບົດທີ 4 ຂໍ້ທີ 26 ໄດ້ມີຂຽນໄວ້ວ່າ, ແຕ່ກຸງເຢຣູຊາເລັມທີ່ເທິງຊັ້ນຟ້ານັ້ນເປັນອິດສະຫຼະ, ແລະ ນາງກໍເປັນໃຜ? ກຸງເຢຣູຊາເລັມເປັນອິດສະຫຼະ ແລະ ນາງກໍເປັນແມ່ຂອງພວກເຮົາ. ໃນທີ່ນີ້ຊັ້ນຟ້າ ໝາຍເຖິງໃນສະຫວັນ. ພະບິດາຂອງພວກເຮົາຢູ່ໃນສະຫວັນ ແລະ ພະມານດາເຢຣູຊາເລັມຂອງພວກເຮົາຢູ່ໃນສະຫວັນ. ພະຄຳພີໄດ້ທຳນວາຍໄວ້ວ່າ ພວກເຮົາມີພະບິດາຝ່າຍຈິດວິນຍານ ແລະ ພະມານດາຝ່າຍຈິດວິນຍານ. ຜູ້ປະກາດພະຄຳທັງໝົດໄດ້ຢືນຢັນດັ່ງເຊັ່ນນັ້ນ. ແລະ ພະເຈົ້າຊົງເປັນພະບິດາ ແລະ ພະມານດາຂອງພວກເຮົາໄດ້ຢ່າງໃດ? ພະບິດາ ແລະ ພະມານດາຊົງປະທານເນື້ອກາຍ ແລະ ໂລຫິດຂອງພະອົງໃຫ້ແກ່ພວກເຮົາ. ນັ້ນຄືວິທີທີ່ພວກເຮົາສາມາດກາຍເປັນຜູ້ທີ່ມີຊີວິດນິລັນໄດ້ອີກດ້ວຍ, ແມ່ນຫຼືບໍ່? ແມງຊີຜ້າຂາວມີຊີວິດພຽງແຕ່ມື້ດຽວເທົ່ານັ້ນ. ນັ້ນກໍເພາະວ່າແມ່ຂອງແມງຊີຜ້າຂາວນັ້ນໄດ້ໃຫ້ກຳມະພັນແຫ່ງຊີວິດທີ່ສາມາດໃຫ້ຊີວິດໄດ້ຈົນເຖິງມື້ໜຶ່ງເທົ່ານັ້ນແກ່ລູກໆຂອງພວກມັນ. ບາງຄົນເວົ້າວ່າໝາມີຊີວິດຢູ່ຈົນເຖິງປະມານ 15 ປີ. ຂ້າພະເຈົ້າແນ່ໃຈວ່າໝາຢາກມີຊີວິດໄປຈົນເຖິງ 20 ຫຼື ແມ່ນແຕ່ 50 ປີ. ພວກມັນອາດຄິດວ່າ, ເປັນຫຍັງຂ້ອຍຕ້ອງຕາຍຫຼັງຈາກພຽງແຕ່ 15 ປີເທົ່ານັ້ນບໍ? ຂ້ອຍຢາກມີຊີວິດຢູ່ຈົນເຖິງ 70, 80 ປີ ຫຼື ແມ່ນແຕ່ 100 ປີຄືກັນກັບມະນຸດ. ຖ້າພວກທ່ານມີສັດລ້ຽງຢູ່ທີ່ບ້ານ, ພວກທ່ານກໍຈະເຫັນວ່າມັນອ່ອນແອ ແລະ ຊ້າລົງເມື່ອມັນມີອາຍຸໄດ້ປະມານ 10 ປີ. ນັ້ນກໍເພາະວ່າມັນໄດ້ກາຍເປັນຜູ້ເຖົ້າແລ້ວສຳລັບໝາ. ໝາກໍຢາກມີຊີວິດທີ່ຍືນຍາວເຊັ່ນກັນ. ແຕ່ບໍ່ວ່າພວກມັນຈະຢາກມີຊີວິດຢູ່ດົນສ່ຳໃດກໍຕາມ, ຈະກິນອາຫານທີ່ດີ ແລະ ອອກກຳລັງກາຍຫຼາຍສ່ຳໃດກໍຕາມ, ກໍບໍ່ສາມາດມີຊີວິດເກີນຊ່ວງອາຍຸຂອງມັນໄດ້. ນັ້ນກໍເພາະວ່າໝາກໍໄດ້ຮັບກຳມະພັນແຫ່ງຊີວິດຈາກແມ່ຂອງພວກມັນ ທີ່ສາມາດມີຊີວິດຢູ່ຍາວນານພຽງແຕ່ສ່ຳນັ້ນເຊັ່ນດຽວກັນ. ຢ່າງໃດກໍຕາມ, ພວກເຮົາຈະມີຊີວິດອັນຕະຫຼອດໄປ. ແມ່ນບໍ່? ດັ່ງນັ້ນ, ພະມານດາຂອງພວກເຮົາຈຶ່ງຕ້ອງມີຊີວິດນິລັນ. ພະອົງຕ້ອງເປັນໃຜ? ພະມານດາຂອງພວກເຮົາຕ້ອງເປັນພະເຈົ້າຜູ້ມີຊີວິດນິລັນ. ແລະ ພວກເຮົາເດ ເປັນແນວໃດ? ນັ້ນຄືວິທີທີ່ພວກເຮົາຈະສາມາດມີຊີວິດນິລັນໄດ້. ຖ້າພະມານດາຂອງພວກເຮົາບໍ່ແມ່ນພະເຈົ້າຜູ້ມີຊີວິດນິລັນແລ້ວ, ພວກເຮົາກໍບໍ່ສາມາດມີຄວາມຫວັງໄດ້ຮັບຊີວິດນິລັນ, ທັງບໍ່ສາມາດຄອງຄອຍຖ້າທີ່ຈະມີໄດ້. ເພື່ອທີ່ຈະມີຊີວິດນິລັນໃນສະຫວັນ, ບ່ອນທີ່ບໍ່ມີຄວາມຕາຍ, ຄວາມໂສກເສົ້າ ຫຼື ການຮ້ອງໄຫ້, ພະເຈົ້າໄດ້ຊົງບອກໃຫ້ພວກເຮົາໄປຫາໃຜ? ຊອກຫາພະບິດາ ແລະ ພະມານດານັ້ນເອງ. ຜູ້ທີ່ບໍ່ໄດ້ຊອກຫາ ແລະ ບໍ່ໄດ້ພົບພະມານດາ ຈະບໍ່ສາມາດມີຊີວິດນິລັນໄດ້. ພວກເຮົາຕ້ອງຊອກຫາ ແລະ ຍອມຮັບພະມານດາ ແລະ ຮັບເນື້ອກາຍ ແລະ ໂລຫິດອັນຊົງຄຸນຄ່າແຫ່ງຄວາມຈິງ ຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ ເຊິ່ງພະບິດາພະມານດາໄດ້ຊົງປະທານໃຫ້. ນັ້ນຄືເຫດຜົນທີ່ພະຄຳພີໄດ້ກ່າວໄວ້ວ່າ ພະວິນຍານຂອງພະເຈົ້າຮ່ວມກັບວິນຍານຂອງພວກເຮົາປະກາດວ່າ ພວກເຮົາເປັນລູກຂອງພະເຈົ້າ. ຂໍໃຫ້ພວກເຮົາມາເບິ່ງນຳກັນໃນໂລມບົດທີ 8 ຂໍ້ທີ 16. ພະວິນຍານຂອງພະເຈົ້າ. ພະວິນຍານແມ່ນໃຜ? ພະເຈົ້າພະບິດາ. ຮ່ວມກັບວິນຍານຂອງພວກເຮົາປະກາດວ່າ ພວກເຮົາເປັນລູກຂອງພະເຈົ້າ. ໄດ້ແນວໃດ? ພະອົງໄດ້ຊົງປະກາດດ້ວຍພະອົງເອງວ່າ ພວກເຮົາເປັນລູກຂອງພະອົງ. ຫຼັກຖານນັ້ນແມ່ນຫຍັງ? ແລະ ພະວິນຍານຊົງຮູ້ຈັກໃນທັນທີໄດ້ຢ່າງໃດວ່າ ພວກເຮົາເປັນລູກຂອງພະເຈົ້າ? ພະອົງຊົງເຫັນສິ່ງໃດໃນຕົວພວກເຮົາ? ແມ່ນຫຍັງທີ່ຢູ່ໃນຕົວຂອງພວກເຮົາ? ພວກເຮົາມີ DNA ແຫ່ງຊີວິດນິລັນ ທີ່ພວກເຮົາໄດ້ສືບທອດມາຈາກພະມານດາ. ພະບິດາຊົງຮູ້ວ່າພວກເຮົາເປັນລູກຂອງພະເຈົ້າພະມານດາແຫ່ງສະຫວັນ ແລະ ໄດ້ຊົງກ່າວໄວ້ກ່ຽວກັບພວກເຮົາວ່າແນວໃດ? ຂໍ້ທີ 16 ໄດ້ກ່າວວ່າ ພະວິນຍານຂອງພະເຈົ້າຮ່ວມກັບວິນຍານຂອງພວກເຮົາປະກາດວ່າພວກເຮົາເປັນລູກຂອງພະເຈົ້າ. ໄດ້ກ່າວໄວ້ດັ່ງເຊັ່ນນີ້. ລູກຂອງພະເຈົ້າ. ຂໍ້ທີ 17 ໃນເມື່ອເປັນລູກຂອງພະອົງແລ້ວ, ພວກເຮົາກໍຈະໄດ້ມີສ່ວນຮັບພອນຕ່າງໆທີ່ພະອົງໄດ້ຈັດໄວ້ສຳລັບປະຊາຊົນຂອງພະອົງ. ດ້ວຍວ່າຖ້າທົນທຸກຮ່ວມກັບພະຄຣິດ, ພວກເຮົາກໍຈະໄດ້ຮັບສະຫງ່າລາສີຮ່ວມກັບພະອົງ. ເຮົາເຫັນວ່າຄວາມທຸກລຳບາກຂອງພວກເຮົາໃນເວລານີ້ ບໍ່ອາດທຽບໃສ່ກັບສະຫງ່າລາສີທີ່ຈະຖືກເປີດເຜີຍແກ່ພວກເຮົາໃນພາຍໜ້າໄດ້. ຄວາມທົນທຸກທີ່ພວກເຮົາກຳລັງຜ່ານຜ່າຢູ່ໃນຕອນນີ້ບໍ່ມີຫຍັງເລີຍ. ຂໍໃຫ້ພວກເຮົາຈົ່ງມີກຳລັງໃຈ ໂດຍຄິດເຖິງສະຫງ່າລາສີອັນຕະຫຼອດໄປທີ່ຈະໄດ້ຮັບໃນອານາຈັກສະຫວັນ. ຈົ່ງສູ້ໆນຳກັນ. ພວກເຮົາຕ້ອງການຢາກໃຫ້ຄອບຄົວຂອງພວກເຮົາມີຄວາມສຸກທີ່ສຸດ ແລະ ຄອບຄົວສາມາດມີຄວາມສຸກທີ່ສຸດໄດ້ເມື່ອມີພໍ່ ແລະ ແມ່. ຂ້າພະເຈົ້າບໍ່ຮູ້ກ່ຽວກັບຄອບຄົວຂອງປະເທດອື່ນໆ, ພໍ່ ແລະ ລູກຊາຍບໍ່ຄ່ອຍລົມກັນຫຼາຍ. ເມື່ອລູກຊາຍ ແລະ ພໍ່ຢູ່ເຮືອນນຳກັນ ຫຼັງຈາກທີ່ເລີກວຽກແລ້ວ, ຜູ້ເປັນພໍ່ ຜູ້ທີ່ມັກຈະກັບບ້ານກ່ອນໝູ່ນັ້ນ ກໍເລີ່ມອ່ານໜັງສືພິມ ແລະ ເບິ່ງໂທລະທັດ. ພໍ່, ລູກກັບມາແລ້ວ. ກັບມາແລ້ວພໍ່. ອ້າວ, ກັບມາແລ້ວບໍ? ພວກເຂົາບໍ່ໄດ້ລົມຫຍັງກັນອີກ. ຜູ້ເປັນພໍ່ຮັກລູກຂອງພວກເຂົາຫຼາຍ, ແຕ່ພວກເຂົາບໍ່ໄດ້ສະແດງອອກເປັນຢ່າງດີ. ເມື່ອເວລາທີ່ພໍ່ ແລະ ລູກຊາຍຢູ່ນຳກັນ ເບິ່ງຄືດັ່ງບໍ່ສະໜິດສະໜົມກັນ, ເວລາກໍເບິ່ງຄືວ່າຊ້າຫຼາຍ ແລະ ເຮັດໃຫ້ຮູ້ສຶກອຶດອັດໃຈ. ໃນສະຖານະການນີ້, ຜູ້ເປັນແມ່ກໍມັກຈະຢູ່ລະຫວ່າງຜົວ ແລະ ລູກຊາຍ. ໃນຄອບຄົວສ່ວນໃຫຍ່ແລ້ວ, ບ່ອນທີ່ແມ່ຢູ່ລະຫວ່າງພໍ່ກັບລູກນັ້ນ ຮູ້ສຶກສະຫງົບ ແລະ ຜ່ອນຄາຍ ໂດຍຜ່ານການສົນທະນາຂອງພວກເຂົາ. ສະນັ້ນ, ສະຫວັນຈະຕ້ອງມີສະຖານທີ່ທີ່ພະມານດາຊົງສະຖິດຢູ່. ພວກເຮົາຕ້ອງໄປອານາຈັກສະຫວັນ, ບ່ອນທີ່ພະບິດາ ແລະ ພະມານດາຊົງສະຖິດຢູ່. ເມື່ອເປັນດັ່ງນັ້ນ, ສະຫວັນຈຶ່ງສາມາດເປັນສະຖານທີ່ທີ່ບໍ່ມີຄວາມຕາຍ ແລະ ເປັນບ່ອນທີ່ພວກເຮົາສາມາດມີຄວາມສຸກຕະຫຼອດໄປໄດ້. ຖ້າພວກເຮົາບໍ່ຊອກຫາພະບິດາ ແລະ ພະມານດາແລ້ວ, ກໍບໍ່ສາມາດໄປສະຫວັນ, ບ່ອນທີ່ພະບິດາພະມານດາຊົງສະຖິດຢູ່ໄດ້. ນີ້ຄືເຫດຜົນທີ່ຕັ້ງແຕ່ປະຖົມມະການບົດທີ 1 ຈົນເຖິງບົດສຸດທ້າຍຂອງພະນິມິດ, ພະບິດາ ແລະ ພະມານດາຊົງກ່າວວ່າ, ຈົ່ງຊອກຫາເຮົາ ແລະ ຈົ່ງມາຫາເຮົາ. ໃນເສັ້ນທາງໃນການຊອກຫາພະເຈົ້ານັ້ນ, ຜູ້ຄົນໄດ້ຂັດຂວາງພວກເຮົາດ້ວຍແຜນການເປັນໝື່ນໆຢ່າງ. ພວກເຂົາເວົ້າວ່າ, ບໍ່ມີພະເຈົ້າພະມານດາ. ພວກເຂົາໄດ້ສ້າງການນະມັດສະການວັນອາທິດ ໂດຍລຶບລ້າງມື້ພະ ແລະ ຫຼອກລວງຄົນທັງຫຼາຍໃຫ້ອອກໄປຈາກພະເຈົ້າ ແລະ ໄດ້ຊີ້ທາງທີ່ຜິດຄືວັນຄຣິສມາດ ແທນທີ່ທາງທີ່ຖືກຕ້ອງຄືປາສະຄາ ແລະ ຫ້າມຄົນທັງຫຼາຍບໍ່ໃຫ້ໄປບ່ອນທີ່ພະເຈົ້າຊົງສະຖິດຢູ່. ແຕ່ພວກເຮົາທຸກຄົນໄດ້ເຂົ້າມາສູ່ຊີໂອນຢ່າງປອດໄພ ພາຍໃຕ້ພະເມດຕາຂອງພະບິດາ ແລະ ພະມານດາ. ດັ່ງນັ້ນ, ເພື່ອໃຫ້ພວກເຮົາໄປສູ່ອານາຈັກສະຫວັນ, ພະບິດາ ແລະ ພະມານດາໄດ້ຊົງປະທານຄຳສັ່ງໃນຊີໂອນຄື ການປະກາດຂ່າວປະເສີດແກ່ມະນຸດຊາດ 7,000 ລ້ານຄົນໃນທັງທົ່ວໂລກນີ້. ນີ້ແມ່ນໜ້າທີ່ຂອງພວກເຮົາ. ຂໍໃຫ້ພວກເຮົາສຳເລັດພາລະກິດ ແລະ ກັບຄືນສູ່ບ້ານເມືອງທີ່ນິລັນຂອງພວກເຮົາ, ຄືອານາຈັກສະຫວັນໄວໆ. ເມື່ອພວກເຮົາໄດ້ເຂົ້າມາສູ່ພະບິດາ ແລະ ພະມານດາ ຜູ້ຊົງເອີ້ນພວກເຮົາໃຫ້ເຂົ້າມາ, ຂໍໃຫ້ພວກເຮົາຢ່າໄດ້ຍອມມອບບ່ອນນັ່ງອັນບໍລິສຸດ ແລະ ຢ່າໄດ້ໃຫ້ຖືກຍຶດເອົາໄປໂດຍເດັດຂາດ. ດ້ວຍຄຳຂໍຮ້ອງນີ້, ຂ້າພະເຈົ້າຂໍຈົບເທດສະໜາໄວ້ພຽງເທົ່ານີ້. ຂໍຂອບໃຈ.